ວັນທີ 14 ມີນາ 2025 ເຈົ້ານະຄອນຫຼວງພະບາງ ອອກແຈ້ງການກ່ຽວກັບລາຍການເຄື່ອນໄຫວບຸນປີໃໝ່ລາວ ປະຈຳປີ ພ.ສ. 2568 ຄ.ສ. 2025 ລະຫວ່າງວັນທີ 11 ຫາວັນທີ 20 ເມສາ 2025 ທີ່ນະຄອນຫຼວງພະບາງ ມໍລະດົກໂລກ. ວັນສຸກ ວັນທີ 11 ເມສາ 2025 ເວລາ 18 ໂມງ ເປີດງານຕະຫຼາດນັດວາງສະແດງສິນຄ້າທີ່ເດີ່ນທາດຫຼວງ. ເວລາ 19 ໂມງ 30 ນາທີ ງານປະກວດນາງສັງຂານທີ່ເດີ່ນທາດຫຼວງ. ວັນເສົາ ວັນທີ 12 ເມສາ 2025 ເວລາ 19 ໂມງ 30 ນາທີ ງານປະກວດນາງສັງຂານຮອບຕັດສິນທີ່ເດີ່ນທາດຫຼວງ. ທ່ຽວຊົມງານວາງສະແດງສິນຄ້າທີ່ເດີ່ນທາດຫຼວງ. ວັນອາທິດ ວັນທີ 13 ເມສາ 2025 ເວລາ 7 ໂມງ 30 ນາທີ ພິທີແຫ່ຊ້າງຮຽກເກີຍຈາກວັດໃໝ່ສຸວັນນະພູມາລາ ເບື້ອງເໜືອ ຫາວັດຊຽງທອງ. ວັນຈັນ ວັນທີ 14 ເມສາ 2025 ມື້ສັງຂານຫຼວງ ເວລາ 6 ໂມງ ໂລະລາດລົງຕະຫຼາດນັດມວນຊົນ ແຕ່ສາມແຍກບ້ານຈູມຄອງ ຫາເດີ່ນທາດຫຼວງ. ເວລາ 9 ໂມງ ພິທີອາລາຊະນະອັງ ເຊີນພະພຸດທະຮູບລົງຫົດສົງຢູ່ຕາມວັດແຫ່ງຕ່າງໆ. ເວລາ 13 ໂມງ ລົງຕົບພະທາດຊາຍທີ່ດອນໄຊມຸງຄຸນ ເມືອງຈອມເພັດ, ໄຫວ້ພະເທດສະຫຼອງຫາດຊາຍຕາມຮີດຄອງປະເພນີ. ວັນອັງຄານ ວັນທີ 15 ເມສາ 2025 ມື້ສັງຂານເນົາ ເວລາ 8 ໂມງ ເຂົ້າຮ່ວມບຸນປີໃໝ່ຂອງຊົນເຜົ່າລືຢູ່ບ້ານຜານົມ. ເວລາ 13 ໂມງ ເຂົ້າຮ່ວມຊົມຂະບວນແຫ່ຫວໍຕາມເສັ້ນທາງສີສະຫວ່າງວົງ ແຕ່ວັດທາດນ້ອຍຫາວັດຊຽງທອງ. ເວລາ 18 ໂມງ ສົງນ້ຳພະພຸດທະຮູບຕາມວັດແຫ່ງຕ່າງໆ ເພື່ອເປັນສິລິມຸງຄຸນ. ວັນພຸດ ວັນທີ 16 ເມສາ 2025 ມື້ສັງຂານຂຶ້ນປີໃໝ່ ປ່ຽນ ຈ.ສ. 1387 ເວລາ 5 ໂມງ 30 ນາທີ ເຂົ້າຮ່ວມໃສ່ບາດຢູ່ໜ້າວັດແສນສຸຂາລາມ ມີພະສົງສາມະເນນ 300 ອົງ. ຂຶ້ນບູຊາພະທາດຈອມສີ ພະທາດມິ່ງບ້ານຂວັນເມືອງ ຊາວຫຼວງພະບາງ ເພື່ອເປັນສິລິມຸງຄຸນ. ເວລາ 13 ໂມງ ເຂົ້າຮ່ວມຊົມຂະບວນແຫ່ຫວໍຕາມເສັ້ນທາງສີສະຫວ່າງວົງ ແຕ່ວັດຊຽງທອງຫາວັດທາດນ້ອຍ. ເວລາ 19 ໂມງ ພິທີແຫ່ຮູບຈຳລອງພະຍານາກ ໂຄມໄຟ ແຕ່ພະທາດຈອມສີລົງມາເຂົ້າສູ່ໜອງເພັງເກດ ໃນຫໍພິພິທະພັນພະລາຊະວັງເກົ່າ. ຊົມການສະແດງຟ້ອນນາງແກ້ວ, ຍັກ, ລີງ ຈາກໂຮງລະຄອນພະລັກພະລາມ. ວັນພະຫັດ ວັນທີ 17 ເມສາ 2025 ເວລາ 8 ໂມງ 30 ນາທີ ພິທີອາລາຊະນະອັງເຊີນພະບາງຈາກຫໍພະບາງ ລົງປະດິດສະຖານໄວ້ວັດໃໝ່ສຸວັນນະພູມາລາມ ແລະ ຈັດຕັ້ງພິທີຫົດສົງຕາມຮີດຄອງປະເພນີ. ເວລາ 10 ໂມງ ການນຳພັກລັດ ແລະ ນາງສັງຂານທັງເຈັດ ໄປສົງນ້ຳພະພຸດທະຮູບຢູ່ທີ່ຖ້ຳຕິ່ງ ເມືອງປາກອູ່. ວັນທີ 18 ແລະ ວັນທີ 19 ເມສາ 2025 ເວລາ 8 ໂມງ ຫາ 23 ໂມງ ສືບຕໍ່ສົງນ້ຳພະບາງ ພະມິ່ງບ້ານຂວັນເມືອງຂອງຊາວລາວທັງຊາດ. ວັນອາທິດ ວັນທີ 20 ເມສາ 2025 ເວລາ 9 ໂມງ ພິທີອາລາຊະນະອັງເຊີນພະບາງຈາກວັດໃໝ່ສຸວັນນະພູມາລາມ ກັບຄືນມາປະດິດສະຖານໄວ້ຫໍພະບາງ.